ຮະ? ກິນແລ້ວ. ໄດ້ຫຍັງກິນ? ກິນກະປູ. ປີບ ກິນກະປູ. ປາເດ້ ບໍ່ໄດ້ກິນບໍ່? ກິນແຈ່ວກະປູ. ກິນຢູ່ບໍ່ລາບຊີ້ນ? ເຮ້ໆ ລາວວ່າ ເຮ້ໆ ວ່າຊັ້ນ. ມາເອົານີ້. ໂດຍ ສະບາຍດີອ້າຍ. ໂດຍ ໂດຍ. ໃສ່ໄດ້ປະຕູນເດີ. ຄົບຊຸດເດີ ຢູ່ໃນນີ້ເດີ. ລາບປາກມື້ນີ້ ລາບປາກສົມໃຈຢູ່ດອກ. ລາບຊີ້ນ ລາບຊີ້ນ. ໄດ້ກິນສົມໃຈແລ້ວບັດນີ້ນະ. ເອົາເຮັດ ປາກັນເຮັດຄັກໆເດີ. ໂດຍ ໂດຍ. ທີແລກທາງບ່າວຕູນວ່າຊິເອົາອັນໃຫ້ເພິ່ນເຮັດສຳເລັດຮູບແຫຼະ ແຕ່ວ່າມັນພັດຢ້ານແບບວ່າ ໃຊ້ມືເຮັດ ມັນບໍ່ຄັກຫັ້ນນະພີ່ນ້ອງ. ທາງບ່າວຕູນກໍເລີຍຊື້ເອົາໂລໜຶ່ງ ໂລ 120,000 ກໍເລີຍເອົາມາໃຫ້ທາງທີມງານອ້າຍລາວ ແລ້ວກະພ້ອມກັນເບິດທຸກຄົນນີ້ແຫຼະ ກິນກັນແຊບໆບາດໜຶ່ງວ່າຊັ້ນຊະເນາະ. ມີແຕ່ວ່າເຮັດກັນກິນໂລດເດີອ້າຍເດີ ພາກັນເຮັດໂລດ ແຊບໆໂລດ. ກໍເປັນນີ້ແຫຼະ ເງິນທາງພໍ່ອຳພອນກັບແມ່ຕິກລາວ ທີ່ໄດ້ອັນ ໂດຍ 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 ຂອບໃຈຄືກັນ ໂດຍ. ໄໝ້ແລ້ວອ້າຍງາມງອນ ໄໝ້ແລ້ວນະ. ພິກແມ່ ພີ້ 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 ໂຕນີ້ ໂຕນີ້ ໂອ້ຍ ໂຕນີ້ໄໝ້ແລ້ວ. ຢ່າໄໝ້ກໍຢ່າມັນທຳ ຄັກແນ່ດີເນາະບາດນີ້. ເອົາ ເຜົາບັ້ງເຂົ້າຫຼາມຈັ່ງຊີ້ນີ້ ຄິດຮອດເພງເພງໜຶ່ງ ບ່າວຕູນກໍໄດ້ພີ່ນ້ອງເອີຍເນາະ ຊິມັກຮ້ອງຢູ່ດອກ. ເອົາຈັກບາດເບິ່ງດູອ້າຍງາມງອນ ຈຳໄດ້ຢູ່ບໍ່? ຈຳບໍ່ໄດ້ເດີ. ນັ້ນ ແລ້ວກັນບາດນີ້ພີ່ນ້ອງເອີຍ ເປັນຕາຊິໄດ້ກິນຢູ່ບໍ່ເດເນາະ. ຄືຈັ່ງວ່າໄດ້ມາບັ້ງເຂົ້າຫຼາມໃສ່ຄັກແທ້ບາດນີ້. ເຂົ້າໃໝ່ບໍ່? ເຂົ້າໃໝ່. ສອບໂຕທີ່ວ່າເຮົາຊື້ມາໄວ້ໃຫ້ນະຈັກ ຢ້ານໂຕນັ້ນແຫຼະ. ເອົາ ພົບເຈີກັນເດີພີ່ນ້ອງເດີ ພ້ອມບັນຍາກາດຝົນໂປຍໆລົງມາ ບາດນີ້ກໍໄດ້ ຕົກແທ້ຕົກວ່າຝົນນີ້ກໍໄດ້ ປາໂທ້ ກໍຖືວ່າ ລິນຫຼາຍຊົ່ວໂມງຢູ່ໃດ໋ ແຕ່ວ່າມັນບໍ່ແຮງຊື່ໆເນາະ. ເຮັດຜູ້ດີໄປມາຍາກ ຖະໜົນຫົນທາງກໍໄດ້ພີ່ນ້ອງ. ຕົກຄືຊິແມ່ນເບິດຄືນແຫຼະ ບໍ່ແລງນີ້ ເບິ່ງຄັກແລ້ວ. ເອົາມາເບິ່ງບັ້ງເຂົ້າຫຼາມເພິ່ນກ່ອນ ເປັນຕາຊິໄດ້ກິນໄວຢູ່ບໍ່ ຫຼືວ່າຈັ່ງໃດ? ໄຟມັນມອດແລ້ວ ມັນກໍບໍ່ຢາກຕິດ ນ້ຳມັນ ນ້ຳມັນບໍ່ທັນບົກບໍ່? ແມ່ນ. ອ້າວ ເຮົາບໍ່ໄດ້ຖອກອອກບໍ່ຊະ? ເອົາ ຊິຖອກໄປທັງນ້ຳຕານ. ນ້ຳຕານບໍ່? ຢ້ານວ່າ ມັນເຂົ້າລະລະ ເຮົາຍື່ນອອກກໍໄດ້. ເອົາ ພີ່ນ້ອງ ຢາກລະເຮັດກິນ ບັດແມ່ກໍຊິຕັດເອົາໄມ້ທີ່ບ້ານນີ້ເຮັດຢູ່ຈັກສາມສີ່ອັນ ເນາະ. ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີກັນເດີພີ່ນ້ອງເດີ. ສຳບາຍດີກັນຕອນຍາມແລງໆເນາະ ພົບເຈີກັນພ້ອມກັບບັນຍາກາດຟ້າລົງຝົນຕົກ. ທາງທີມງານອ້າຍເພິ່ນກໍໄດ້ຍຸຕິຈັ່ງນັ້ນເນາະ ກໍເລີຍມາຫຼົບຊົນຢູ່ພີ້ກ່ອນວ່າຊັ້ນຊະ ກໍເລີຍອັນເຜົາເຂົ້າຫຼາມ ບັ້ງເຂົ້າຫຼາມ. ເຂົ້າໃໝ່ນີ້ຄັກແລ້ວບາດນີ້ ເອົາໃຫ້ເຮົາໄດ້ກິນນຳເດີ. ເຮົາຊິຊີມເບິ່ງເດີ ຊີມນຳກັນ. ຫາກແຕ່ວ່າກົ້ນມັນໄໝ້ໄດ້ໄດ໋ນະ. ໄໝ້ແລ້ວມັນ ກົ້ນໄໝ້ເພີ່ມ ໄໝ້ມັນຊິສຸກ ມັນໄໝ້ເພີ່ມມັນຊິຊອດ. ໄຄຢູ່ຊັ້ນ ຄຳເວົ້ານັ້ນນະ ມັນກົດແລ້ວ. ໂອ້ຍ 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 ຂຶ້ນແລ້ວວ່າຕິ. ກໍຫາຍໃຈຍາກພີ່ນ້ອງ ຖືວ່າມາແຕ່ດົນແລ້ວບໍ່? ກໍດົນເຕີບແລ້ວ ດົນເຕີບແລ້ວ. ໂອ້ຍເນາະ ຝົນນີ້ກໍໄດ້ ເມື່ອຍນຳຝົນເດ້. ກໍຖອຍຕົວນີ້ມາ. ນີ້ແຫຼະ ບ່າວຕູນກໍຍັງວ່າເລັ່ງເອົາແຜ່ນອາລູຊິງມາໃຫ້ທາງອ້າຍເພິ່ນກ່ອນນະ ພໍໄດ້ມຸງຫຼັງຄົງຫຼັງຄາແລ້ວ ກໍໄດ້ເຮັດແນວອື່ນ ມັນກໍສຳບາຍ. ໄປແລ້ວມື້ກີ້ນີ້ ພໍ້ແຫຼະ ພໍ້ທັງອັນທີມງານຊຸດຜ່າໄມ້ນະ ເຂົ້າມາມື້ກີ້ນີ້ ພໍ້ເພິ່ນໄປໃສ ໄປຜ່າໄມ້ຫັ້ນແຫຼະລາວວ່າ. ຟັງເບິ່ງ ມື້ແລງນີ້ຄືຊິແມ່ນເບິດຄືນແລ້ວ. ແມ່ນ. ມື້ແລງນີ້ເບິດຄືນແລ້ວ ມື້ແລງນີ້ ບືນນີ້ຄືຊິເບິດມື້ແລ້ວ. ເນາະ. ເອົາ ກະໄວກະແຮ່ງດີພີ່ນ້ອງ ພໍດີໃຫ້ງານໃຫ້ມັນຕໍ່ເນື່ອງກັນ ຊີ້ແຫຼະ. ບັດຝົນຕົກແລ້ວມັນເຮັດຍາກພີ່ນ້ອງ ເຮັດຫຍັງກໍໄດ້ ແຕ່ວ່າໄດ້ມຸງຫຼັງຄາແລ້ວສຳບາຍຢູ່. ໂອ້ຍເນາະ ອຸ່ນແຕ່ເດ້ບາດນີ້ພີ່ນ້ອງ. ເອົ້າ ຂຶ້ນໄປຫຍັງອັນນັ້ນ? ຂຶ້ນໄປຫຍັງ? ລົງແມ້ ຕົກແລ້ວນັ້ນ. ໂອ້ຍ ປວດໂອ້ຍ ຄືລາວເວົ້າເດ້ນະ. ວ່າມັນ ພີ່ນ້ອງ ມັນແມ່ນໜາ ຄວັນແທ້ໆ ສະໝັກຄັກແຄ້ນບາດນີ້. ອຶບ ໂອ້ຍ ຮະ ຄວັນຄືກັນ ຜູ້ຂ້າກໍຄວັນຄືກັນ. ປຽກກໍບໍ່ຈັກປຽກເນາະເນາະ. ແມ່ນຫຍັງອັນນີ້? 40 ພັນ ຫຼັງອຶໂລດ ຫຼັງອຶໂລດ ຄືຊິບໍ່ພໍໃຈປານໃດ ມັນປຽກຕິລຸງ. ໂອ້ຍເນາະ ກັນຝົນກໍບໍ່ໄດ້ກັນຈັກນິ ບໍ່ໄດ້ກັນເລີຍ ປຽກຕອດຍອດ ປຽກຕອດຍອດ ຕອນມານ້ອຍຕົກນ້ຳບາດນີ້. ໂອ້ ແຮງຢູ່ເລີຍເນາະ ວ່າແລ້ວກໍເນາະ. ຂີ່ໄປຂີ່ມາແລ້ວປຽກກໍດີອັນນີ້. ບໍ່ ຂ້ອຍກໍຊິໄດ້ປຽກຄືກັນແດ່ນີ້ ກຳບໍ່ຕົກບໍ່ຢຸດຈັກເທື່ອນີ້ນະ. ປຽກ ບໍ່ໄຫວແນວນີ້. ມັນແມ່ນບໍ່ປາຍຝົນຕົ້ນໜາວເຈົ້ານະ? ມັນກໍຊິໂພດຕິ ເດືອນ 12 ແລ້ວ ເດືອນ 1 ມັນຊິຮອດເດືອນ 1 ແລ້ວເດ້ນີ້ ອີກບໍ່ກີ່ມື້ນີ້ເດືອນ 1 ບ້ານເຮົາ. ເພາະວ່າ ມັນເປັນໄປໄດ້ພີ່ນ້ອງເອີຍ ເພງມັນອັນມາບໍ່ແຮງເດ້ ເນາະ. ໂອ້ຍ ຊ່າງເປັນແທ້ພີ່ນ້ອງເອີຍ. ມາແຕ່ໃສ? ພາກັນມາແຕ່ໃສນີ້? ຊິທານ ບໍ່? ຊິທານ ທາງເທີມນ້ອຍຫັ້ນ. ງານອ້າຍນັ້ນລາວຫັ້ນບໍ່? ແມ່ນ. ເທົ່າໃດອັນນີ້ນະ? 40 ແລ້ວຫວາ? 40 ໂອ້ໂຫ ແລ້ວວ່າມັນເຫຼືອຢູ່ສອບໜຶ່ງລະຄົນລະເຄິ່ງເອົາ. ແບ່ງກັນຄົນລະເຄິ່ງ ແບ່ງເຄິ່ງ. ເທີມນ້ອຍເຄິ່ງໜຶ່ງ ເທີມໃຫຍ່ເຄິ່ງໜຶ່ງ. ແມ່ນ ຊ່າງວ່າແທ້ເຮີ້ຍ ແບ່ງເຄິ່ງ. ເຄິ່ງໜຶ່ງ ເຄິ່ງໜຶ່ງວັດເຄິ່ງໜຶ່ງຕິ ເຄິ່ງໜຶ່ງກໍວ່າເທີມໃຫຍ່. ແມ່ນຄວາມເພິ່ນດີໆ ບາດນີ້ເນາະ. ໂອ້ຍ ພີ່ນ້ອງເອີຍ ພໍດີທາງອ້າຍຊ່າງເຮົາກະພັກຜ່ອນຢ່ອນກາຍກ່ອນ ເນື່ອງຈາກວ່າມັນຟ້າຝົນເນາະ ໂດຍ ໂປຍໆລົງມາ. ເຊົາເມື່ອຍ ເຊົາເມື່ອຍເດີ ສຳບາຍດີເດີ ສຳບາຍດີ ສຳບາຍດີ. ຊ່ວງແລງໆ ພີ່ນ້ອງ ຈັ່ງແມ່ນຫຸ້ມຫໍ່ກັນດີນີ້. ຢູ່ຊຸ່ມເຢັນໃນມື້ອື່ນນີ້ ເນາະ ອົບອຸ່ນແລະອົບເອົ້າ ອົບເອົ້າແລະອົບອຸ່ນແລະອົບເອົ້າແລະ ເພາະວ່າດັງໄຟພ້ອມເດ້. ຄົບໄປເລີຍ ຄົບເລີຍ ທັງອົບອຸ່ນທັງອົບເອົ້າ ຄັກແຫຼະນີ້ເນາະ. ໄອ້ ພໍແລ້ວອັນນີ້ພີ່ນ້ອງ ເປັນໃດເຮີ້ຍ ຄືຈະວ່າຈຸ້ມກັນຄັກແທ້ ຮະ? ປານນີ້ເນາະ ມີຂອງໃຜບໍ່ເຈົ້າ? ແມ່ນບໍ່? ໂອ້ຍ ຫ້ວຍ ພໍ ໂອ້ ຈັ່ງວ່າສັນຄ້ອນມັນໃສ່ຕ່ຳ ຕ່ຳຢູ່ເມື່ອກີ້ນີ້. ຍັງນີ້ ຜູ້ໃດເອົາຍັງນີ້ ຄຸນຕຶກຜິວ ເອົາແມ່ ໂອ້ຍ ເພິ່ນເຜົາຢູ່ເມື່ອກີ້ນີ້ ເຜົາຢູ່ແມ່ປະຕູນ ຕຶກຜິວ ເອົາ ໄປຂຶ້ນເຮືອນກິນ ໄປກິນ ໄປບໍ່ໄດ້ອ້າຍເອີຍນະ ເອີຍ ເບິ່ງດູທາງນີ້ ມາອີກເດ້ ພໍແລ້ວເຮົານະ ກິນພວມຮ້ອນແລ້ວຫວາ ປ້ອນພວມເມົາເດ້ ແມ່ນ ກິນພວມຮ້ອນ ປ້ອນພວມເມົາແລ້ວຫວາ. ຈີ່ໜັງເຂັ້ມເດ້ພີ່ນ້ອງ ໂອ້ຍເນາະ ມີແຕ່ເອົາເຂົ້າມານັ່ງຈົກແຄ່ນີ້ກໍອີ່ມຍ້ອນໄດ້ນີ້ນະ ເອົາອີ່ຫຼີ ແຊບຢູ່ລຸງ ເອີ ຕົວປູແດງ ກະປູແດງ ກະປູຂາຍ ມີຫຍັງອັນນີ້ ສະບາຍດີ ສະບາຍດີລະ. ບໍ່ໄດ້ລຸງໃດ ຍັງບໍ່ໄດ້ເຖົ້າອ້າຍກໍໄດ້ເນາະ ເວົ້າໄປແລ້ວບາດນີ້ ໜັກແລ້ວ ເອີ້ນອ້າຍບໍ່ ຮະ ຄືວ່າກໍເອີ້ນອ້າຍ ແມ່ນບໍ່? ສະບາຍດີລຸງລາວຫວາ ພີ່ລຸງນັ່ງຢູ່ພີ້ ໂພດໂພ. ເດີແລ້ວ. ບໍ່ ຢູ່ນຳແມ່ຕູ້ 6 ປີດຸ. ເອີ ແມ່ນແລ້ວຊັ້ນ ຄຳເວົ້າແນວນັ້ນເນາະ. ໄປແມ່ຕູ້ 6 ປີດຸ. ເອີ ແມ່ເອົາເຂົ້າໄປກິນແມ່ນັ້ນ. ເອົາເຂົ້າໄປກິນແມ່. ບໍ່ໄດ້ ອັນນີ້. ເອີ ໃຊ່ຕົວດຽວນັ້ນບໍ່? ຕົວດຽວນະ. ຕາຍ ອັນນັ້ນກະປູຄາຍບໍ່ຕົວນັ້ນນະ? ກະປູ ກະປູເດັກ. ເອີຍເນາະ. ກິນຫຍັງບາດ ຈະກິນກະປູ ກິນໜັງເຂັມບາດ. ຈັກແມ່ນຫຍັງແມ່ນຢາບາດນີ້ເນາະ. ຄັກແນ່ ດີ ເຫັນຕົວໜຶ່ງໄຂ່ບັກຫຼາຍນີ້. ຮະ? ທາງນ້ອງເພິ່ນເອົາກິນ. ບໍ່ ແຊບຢູ່ບໍ່ເຮີ້ຍ? ມັນຢູ່ນຳ. ບໍ່ ໃສ່ໄວ້ໃນ ຄັກຢູ່ບໍ່ບາດນີ້ນະ? ມັນບໍ່ມີໄຂ່ຕົວນີ້. ເອີ ຫາຕົວແມ່ບໍ່ ໄຂ່ຫຼາຍ. ຮະ? ມັນໄຂ່ຫຼາຍແລ້ວ ຕົວແມ່ນະ. ເອີ ດຽວເຮົາຊິມາແຕ່ຊື້ຖ່ານຊິກິນ. ແມ່ນບໍ່? ໃຫ້ເພິ່ນໄປຂຸດ. ໄປຫາຂຸດນີ້. ຊື້ເອົາ ຊື້ເອົາ. ໃຫ້ເພິ່ນໄປຂຸດ ບໍ່ມີເວລາ. ວ່າເດີ ເຫັນວ່າກໍໄດ້. ວັນເສົາ ມັນຢາກໄປຢູ່ ເພິ່ນວ່າ ແຕ່ວ່າມັນບໍ່ມີ ຢ້ານບໍ່ມີຄົນເຮັດກັບເຂົ້າກັບປາ. ເພິ່ນມາຂາຍກໍເລີຍຊື້ເອົາ. ແມ່ນ ກໍບໍ່ແມ່ນວ່ານ້ອງເພິ່ນບໍ່ຢາກໄປເດ້ພີ່ນ້ອງເອີຍ. ເອີ ຖ້າໄປແລ້ວບັດນີ້ມັນຄືຮູ້ຄືເຮົາ ກໍເບິ່ງແຍງກັນນີ້ແຫຼະເນາະ. ເຮັດໃດໆ ທາງເອື້ອຍກໍຍັງບໍ່ສະບາຍ ຍັງກຳລັງດີຂຶ້ນ. ໃຫ້ດີໃຫ້ເຊົາກ່ອນ ແລ້ວຈັ່ງວ່າກັນ. ຜູ້ບ່າວບໍ່? ບໍ່ແມ່ນ. ເອີ ໂອ້ ໄວແທ້. ບໍ່ແມ່ນລາວ. ເປັນຫຍັງ? ແມວ ບໍ່ ຄົນໃນບ້ານນີ້. ເອີ ແລ້ວເຈົ້າກັບຜູ້ສາວກໍມີຄົນແຊວ ເປັນທຳມະດາເນາະ. ເລື່ອງປົກກະຕິຫຼອກ. ອ້າຍແບນັ້ນຕັດທາງເຈົ້າເດ້ ເກັບໆ. ເອີ ຈັກແມ່ນອອກໂຕແຮງເນາະ. ເອີ ອ້າຍກໍຍັງບໍ່ໄດ້ເວົ້າຫຍັງໃດເດ້. ຜິດຕັ້ງແຕ່ລຸງ. ໂອ້ຍ ຫົວສະຫຼອກພີ່ນ້ອງເນາະ ທັງບໍ່ຕູນກໍໄດ້. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ. ພີ່ນ້ອງຢ່າລືມ. ໂດຍ. ຈັກຊິກິນຫຍັງນ້ອງໆກໍໄດ້. ກິນ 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 ກິນເນາະ. ກິນກຳຢູ່. ເອົາເຂົ້າມາແຕ່ແມ່ຊິເຮີ້ຍ. ເອີ ເຂົ້າມານະ ເຂົາວ່າມັນນັ້ນຈັ່ງແຊບນັ້ນນະ. ເຂົ້າມາຕ້ອງນຳມາຈີ່ເພີ່ມເດ້. ແມ່ນບໍ່? ແລ້ວແຕ່ຊິເຮັດໂລດນະ ລຸງເອີຍ ຊື້ມາໄວ້ໃຫ້ໄດ້ເດ້. ເອີ ຈວດໂລດ ຄັນຊິຈວດນະ. ຈີ່ເບິດ ຊ່າງມັນຊິໄດ້ກິນບໍ່? ເນາະ ຫົກມັດ 50 ພຸ້ນນະ. ຫົກມັດ 50 ບໍ່? ເອີ ເປັນຫຍັງຫັ້ນນະ ເອົາມາເບິ່ງໃຫ້ກັນແນວນີ້ເນາະ. ກະສູ່ກັນກິນຈັບເຈືອແຫຼະເຮີ້ຍ ໂຕກະໄດ້. ໂອ້ຍ ຕົກອົກຕົກໃຈເບິດທັງອ້າຍກະໄດ້. ເອີ ອ້າວ ເພິ່ນວ່າ. ແລ້ວກໍອ້າຍຊິຈົກ. ຈົກກະກິນຢູ່ ກະບໍ່ແລ້ວຈັ່ງກິນເນາະ ເຫັນວ່າກະໄດ້. ກິນເບິດແລ້ວ. ມາແມ່ລຸງ ມາກິນພີ້ມາ ມາ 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 ຄືພັກຜ່ອນແລ້ວ ຄືກະໄດ້ເນາະ. ມາແມ່ອ້າຍ ກິນກະປູ. ເພິ່ນເອີ້ນບໍ່ໄດ້ຄືກັນໃດກັບບ້ານເຮົານະ ກະປູຄາຍນະ ເພິ່ນເອີ້ນກະປູເດັກ ອີ່ຫຼີ. ເອີ ຖາມເບິ່ງໂລດ ບໍ່ເຊື່ອ ບ້ານເຮົາເອີ້ນກະປູຄາຍ. ເອີ ເຂົາເອີ້ນປູເຫຼັກ. ຕ່າງກັນຢູ່ໃດ. ເອີ ກໍຍັງເວົ້າຢູ່ ອ້າຍອາດຫົວ. ຊີມເບິ່ງວ່າມັນເປັນຈັ່ງໃດ ລົດຊາດມັນຫັ້ນນະ. ຮະ ກິນແລ້ວບໍ່? ເອີ ເອົາມາແມ່ຊັ້ນ. ແມ່ນບໍ່ດຳ ເອີ ຄາຍ. ນັ້ນ ນັ້ນ ບັດໄປທາງຕູ້ພໍ່ລາວຍັງເອີ້ນຄືກັນຢູ່ຊະ. ປູເດັກມັນກໍ ປູເຫຼັກ ປູດຳບ້ານເຮົາຫັ້ນເດ້. ເອີ ປູດຳຫ້ວຍ. ເອີ ວັງອັນ ວັງດິນດາກຫັ້ນນະ. ເອີນະ ຕົວນັ້ນບໍ່? ອັນຕົວດຳໆນ້ອຍໆຫັ້ນບໍ່? ເອີ ຄືຕົວນັ້ນ ແມ່ນຕົວນັ້ນ ຖືກຕ້ອງ. ວັງດິນດາກເຂົາເປັນໂຕນນີ້ແຫຼະ. ເອີ ໂອ້ຍ ໄດ້ຈົກໄປມາຈີ່ຢູ່. ນີ້ຂອງທາງແຕກນັ້ນນະ ປີກນ້ອຍ ພໍປີກນ້ອຍ. ໄດ້ຈົກກະປູຈີ່ຢູ່ເດ້ນະ. ໄປກະໂຕກກະເຕັນ ເອົາກະເວົ້າຢາກະນີ້ກໍນຶກວ່າພັກຜ່ອນຊິດອກ. ເດ້ ໂອ້ ເອີ ເບິ່ງເດີ ເບິ່ງເດີ. ແຊບບໍ່ເຮີ້ຍ? ມາແມ່. ມາເລີຍ. ເອົາເລີຍ ເອົາເລີຍ ເອົາເລີຍ. ເອົາເລີຍເດີ. ມີແຕ່ວ່າເອົາເລີຍບາດ ເຮັດໄດ້ບາດນີ້ເຮີ້ຍ. ໂອ້ຍ. ເອີ ສະບາຍດີລະ ສະບາຍດີ. ມາຍາມໃດວະ? ຄືຮ້າຍກັນແທ້ເນາະ. ຄະດີເກົ່າຍັງບໍ່ໄດ້ສະສາງຢູ່. ເອີ ຫາກກໍນັ້ນລະ ອອກກຳລັງກາຍນຳແດ່. ລືມໄປກ່ອນ ລືມໄປກ່ອນ. ຮະ? ຄະດີຕຳຫຼວດນະ. ມີຄະດີຕິດໂຕດຽວມື້ນີ້. ເຮີ້ຍ ຊ່າງວ່າແທ້ເດ້ບາດນີ້. ເອີ ເອີຍ ເນາະ. ອອກແລ້ວເດ້. ເອີ ເດັກສິງ. ຮະ? ເດັກສິງ. ເດັກສິງ. ຖືກບໍ່? ເດັກໄທຫັ້ນໃດ. ເອີ ຖືກບໍ່ເຈົ້າ? ມັນອອກເດັກສິງເປັນເດັກຫຍັງເຮີ້ຍ? 4 5. ສີ່ຫ້າ ໂອ້ຍ ສີ່ຫ້າ ຂ້ອຍຊື້ເລກແບ້ 35 35 ອອກ 45 ມັນອອກ 45 ແລ້ວຈ້ອຍພີ່ນ້ອງເອີຍ ບໍ່ໄດ້ຊ້ຳ ມາແລ້ວ ເອົາຍິ້ມຫວານໆໃຫ້ພີ່ນ້ອງເບິ່ງແດ່ ເອີ ບໍ່ເຫັນຮຸ່ງ ບໍ່ເຫັນຮຸ່ງຊ້ຳເລີຍນີ້ຕິ ໂອ້ຍ ຖາມຢູ່ໄດ໋ FC ເພິ່ນກໍຄິດຮອດຄິດເຖິງຢູ່ ຢາກຫົວຢູ່ໄດ໋ ຫາກແຕ່ວ່າຫົວແຮງບໍ່ໄດ້ເພິ່ນວ່າ ແລະ ໄດ້ເຫັນຍ່າງຈຳນີ້ກໍພໍລະ ສຸດແລ້ວເນາະ ກໍຍັງບອກຢູ່ ຢ້ຳເພິ່ນຕະຫຼອດເດ້ ໃຫ້ເຊົາໄວໆເລີ ດຽວຊິມີງານໃຫຍ່ໃຫ້ຮັບວ່າ ບອກເພິ່ນນະ ໃຫ້ແຂງແຮງໄວໆວ່າ ເວົ້າດີເດ້ ບໍ່ໄດ້ຕົວະໃດ ມີງານໃຫຍ່ໃຫ້ຮັບພໍດີ ເອົາເນາະ ກິນເຂົ້າແລ້ວບໍ່? ກິນແລ້ວ ຮະ? ກິນແລ້ວ ກິນແລ້ວ ໄດ້ຫຍັງກິນ? ກິນກະປູ ປີບ ກິນກະປູ ປາເດ້ ບໍ່ໄດ້ກິນບໍ່? ບໍ່ໄດ້ກິນ ກິນແຈ່ວກະປູ ກິນຢູ່ບໍ່ລາບຊີ້ນ? ລາບຊີ້ນ ເຮ້ໆ ລາວວ່າ ເຮ້ໆ ວ່າຊັ້ນ ເອີ ກິນຢູ່ບໍ່? ຕ້ອງຖາມແມ່ກ່ອນ ຮະ? ຖາມແມ່ກ່ອນ ເອີ ຫ້ວຍ ຢ້ານວ່າເນາະ ຄຳກິນແລ້ວຊິເອົາມາໃຫ້ ຂ້ອຍຖ່າຍເປັນຕູ້ ມາຕູ້ຍົນຢູ່ ຂ້ອຍກິນຖ່າຍ ແມ່ນບໍ່ເຮີ້ຍ? ຍ່າງຖ່ານີ້ມັນ ແມ່ນຊະບໍ່? ຂ້ອຍກິນແບບທ້ອງໆເລີຍ ເວົ້າແນວນີ້ກໍບໍ່ຈັກຄວາມຊິວ່າແລ້ວ ຂ້ອຍກໍໄດ້ເນາະ ຂ້ອຍບໍ່ຖ້າກິນບັ້ງເຂົ້າຫຼາມເດ້ ນີ້ໜໍ່ໄມ້ງາມງອນນີ້ ມັນຍັງອີກ ກໍມາເອົານຳຂ້ອຍອີກບາດນີ້ ເອີ ເອົ້າ ຂ້ອຍບໍ່ໄດ້ເຮັດ ກໍບັ້ງເຂົ້າຫຼາມ ຢູ່ໃສຄືບໍ່ພາມາຊີມເບິ່ງກວ່າບັ້ງເຂົ້າຫຼາມນະ ປະໃຫ້ມັນເຢັນກ່ອນຈຶ່ງພາ ມັນເຈ້ມັນກໍບໍ່ຕິດກັນເລີຍ ແມ່ນບໍ່? ເອີ ເອີ ມັນຮ້ອນນະ ມັນບໍ່ຕິດ ເອົາ ຈັ່ງວ່າເດີ ຊັ້ນເດີ ຕົວນີ້ເດີເນາະ ແມ່ນອີ່ຫຼີນະ ແມ່ນ ແມ່ນຄົນເຮົານະ ມັນຮ້ອນນະ ເຮົາຊິມັນບໍ່ຕິດ ມັນເອົາມາແຕ່ເຕົ້າແລ້ວມັນເຈ້ມັນຊິບໍ່ຕິດ ໂດຍ ຕ້ອງລໍໃຫ້ເຢັນກ່ອນ ແມ່ນ ຈຶ່ງໄດ້ກິນ ຈຸ່ມນ້ຳເລີຍບໍ່ໄດ້ບໍ່? ມື້ຂ້ອຍໄປບຸນແຂ່ງເຮືອ ແລ້ວຂ້ອຍຊື້ມາ ເອີ ກິນໂລດ ເວົ້າດີບໍ່ ອັນບໍ່ຕິດນະ? ແມ່ນ ເບິ່ງ ຊິພິສູດຈ້ະ ປາໄດ້ເດ້ນີ້ ເອີ ໄຟນະ ຍັງເຄີຍໄຟແຕກມັນຫຍາບຢູ່ນະ ມັນຍັງບໍ່ທັນມອດເດ້ ມັນຍັງບໍ່ທັນມອດ ໂອ້ຍ ນ້ຳຫົດໂລດເປັນຫຍັງ? ນ້ຳຫົດບໍ່? ບໍ່ ຫຍອກຊື່ໆກະ ພາໂລດແລ້ວ ຊິເອົາອີ່ຫຼີເນາະ ແຕ່ອ້າຍມັນແຕກແລ້ວ ຮະ? ຮຽບຮ້ອຍບາດນີ້ ອ້າໂອ້ຍ ໄອ້ງາມງອນ ໄປເຜົາໄດ້ໄດອັນນີ້ນະ ໂອ້ໂຫຍ ບໍ່ແລ້ວວ່າເຜົາ ມັນໄໝ້ໂພດ ມັນໄໝ້ໂພດແລ້ວ ໄໝ້ໂພດ ເອົາບັ້ງອື່ນ ເອົາບັ້ງອື່ນ ເອົາ ພາກັນໃຫ້ມັນອອກ ພາໃຫ້ອັນຕັ້ງງ່າຍຊ່າງເພິ່ນກິນເບິ່ງດູ ມັນເປັນແນວໃດ? ເດ້ໆໆ ມັນໃກ້ຊິຕິດ ເອີ ຫົວປັກຫົວຂ້ອມ ພາບັ້ງເຂົ້າຫຼາມກະ ເອົາໂລດ ພາບັ້ງເຂົ້າຫຼາມໄດ້ ມີລາງວັນໃຫ້ ດີ ອັນບໍ່ໄດ້ຕົວະບໍ່? ບໍ່ຕົວະ ຄຳໃດຄຳນັ້ນ ພາໂລດ ຄຳພາໄດ້ອະ ເອົາ ກໍພາໄດ້ແລ້ວເດ້ ເອົາຈານມາ ເອັນນະ ຈານເດ້ ຄອດກຸ້ມໆ ບາດນີ້ ກູຊິມກ່ອນ ກູຊິມກ່ອນລາວວ່າ ເຊ ເອົາຕໍ່ ຫຍັງຄືເປັນຄືເຂົ້າບໍ່ສຸກນີ້ ແຂງອະໄລ ເປັນແນວໃດ? ເຂົ້າບໍ່ສຸກເດ້ ເຂົ້າບໍ່ສຸກ ປີບ ມາເຂົ້າໃນຢູ່ບໍ່ນີ້ນະ? ແຂງນະ ບໍ່ ຕ້ອງໃຫ້ຊຸມ ໃຫ້ອ້າຍເພິ່ນຊີມເບິ່ງ ຊີມເບິ່ງເປັນແນວໃດ? ໄປເຂົ້າບໍ່ໄດ້ຈັກ ປາ ໄປກັບປາ ມາບອກເປັນມາໄຟເລີຍ ຮ້ອນເດ້ ແດງຮຸນໆ ມາ ຫື? ທຳມະດານ້ຳບົກກະທຸກເຂົ້າເນາະ ຮ້ານມັນຍັງບໍ່ມີຮອດເຈ້ຍອັນນີ້ ສຸກແລ້ວ ສຸກແລ້ວ ຜູ້ໜຶ່ງວ່າບໍ່ສຸກ ຜູ້ໜຶ່ງວ່າສຸກ ຂອງກິນປາກຢູ່ເດ້ ເອີ ໂອ້ຍ ຫົວຊິອອກ ພີ່ນ້ອງເອີຍ ເຂົາຊິຈັບເບິ່ງກ່ອນ ເອີ ເອົາລອງເບິ່ງແຕ່ລະຄົນນະ ຊິເວົ້າຄືກັນຢູ່ບໍ່? ອັນມີເອົາທັງປາກມັນ ແມ່ນບໍ່? ເຈົ້າທັງປາກມັນກິນບໍ່? ບໍ່ສຸກ ທາງປາກມັນບໍ່ຢາກສຸກປານໃດ. ເອົາໄປຈັບທາງປາກມັນສຸກ. ແມ່ນ. ເອົາໄມ້ມຶງດູ. ມັນບໍ່ເຢັນ ມັນບໍ່ຕິດ. ແມ່ນ. ນີ້ ຄືແບບອັນນີ້ມັນກອບແຮງແລ້ວມັນກໍຕິດ. ຖ້າມັນເຢັນ ປາຍມັນເຢັນໆ ເຮົາມາເຊາະແລ້ວຄ່ອຍສີກອອກ. ຊິມເບິ່ງດູ. ຮະ? ຊິມດູ. ປາກມັນສຸກແລ້ວນະ ບໍ່ຕ້ອງຊິມກໍໄດ້ ປາກມັນສຸກ. ປາກມັນຈະອອກໄປແລ້ວ ມັນເບິດແລ້ວ. ຄືກິນໄດ້ບໍ່? ພີ່ນ້ອງ ບັ້ງຂະດາມຄືກັນເດີ. ລອງເບິ່ງ ຈັກບັ້ງຂະດາມ ຈັກບັ້ງຂະຫຍັງ ພີ່ນ້ອງກັນ. ພໍໆກັບກິນເຂົ້າໜຶ້ງນັ້ນແຫຼະ ເຂົ້າໜຶ້ງທຳມະດາ ເພາະມັນບໍ່ມີຫຍັງເລີຍ. ມາຮອດແລ້ວ ບັ້ງເຂົ້າຫຼາມເຂົ້າກຳ ລຳແດດ. ໂອ້ ຕາຍ ຮ້ອນແທ້ນີ້. ເຮົາເວົ້າແລ້ວວ່າປາໃຫ້ມັນເຢັນກ່ອນຈຶ່ງຜ່າ. ບໍ່ ເຮົາຢາກເນາະ. ເຮົາຢາກເນາະ ຄືອື່ນໄດ້ເອື້ອກບາດນີ້. ເອີຍ ເຈົ້າ ອົດເພິ່ນ ອົດເຈົ້າ. ຄືໂຕນີ້ ສຸກບໍ່ ໂຕນີ້ສຸກນະ. ຈັ່ງວ່ານີ້ເດ້ເຮີ້ຍເນາະ ລອງເບິ່ງ. ຍົວະກຶຢູ່ທາງນັ້ນ. ຕາຍແລ້ວກຶວ່າ ແຮ່ໆ ແລ້ວວ່າທາງນີ້. ເຄີຍກິນບໍ່? ເຄີຍກິນ. ແທ້ ໂອ້ຍເນາະ ຈັ່ງແມ່ນແຫຼະອັນນີ້. ໃສ່ອັນນັ້ນ ໃນໝາກຖົ່ວເນາະ. ຫືມ? ໃສ່ໃນໝາກຖົ່ວ ແມ່ນກໍໃສ່ແຕ່ມັນໄວ້. ຫືມ? ໃສ່ໃນໝາກຖົ່ວ. ຈັກແຫຼະ ແລ້ວແຕ່ຈຸໂຕເຮັດແຫຼະເຮີ້ຍ ນາງອ້າຍບໍ່ຈັກຄວາມເຮັດ. ຄືວ່າຄືເຫັນແບບເຮັດຂາຍ ເປັນສີອັນເດ້. ຕົ້ມໜຶ້ງ ເຮົາມາເຜົາເນາະ. ຊິເອົາໃຫ້ໄດ້ອີ່ຫຼີບໍ່ລາງວັນ? ກຸມພາຍັງບໍ່ນີ້? ແບບນີ້. ບໍ່ໄດ້ຍອມນະ. ເບິ່ງກ່ອນ ວິທີການຜ່າດູ. ມັນຄືລົດລົງ ໄປຊິພັງຊ້ຳ ມັນກະນັ້ນເບິດແລ້ວອະ ຈັກ ບໍ່ບອກເດ້. ຮະ? ບໍ່ບອກ. ບໍ່ບອກ. ບໍ່ບອກໄດ໋ ບໍ່ບອກກໍຍັງເວົ້າຢູ່ ເຮັດໃຫ້ມັນຕິດເດີ. ບໍ່ຕິດແລ້ວກັບສີກ. ດຳເນີນໂລດວ່າຢູ່. ເຈັກຕົວນີ້ບໍ່ລຸງ? ຄວາມສາມາດສະເພາະໂຕນີ້ນະ. ຍົວະລົງໄປເລີຍ ລາງວັນນະ. ບໍ່ບອກໄດ້ ບອກມັນກໍບໍ່ໄດ້ແລ້ວເບາະ. ເຮົາໄປໄດ້ໃດ. ມັນກໍຕາຍແລ້ວເບາະເນາະ ຂາດທຶນເຮົາ. ຢຸດ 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 ແມ່. ໂອ້ ຫວານຄັກເລີຍ ມັນບໍ່ເຢັນ ມັນບໍ່ເຕັມໂນ. ໃສ່ນ້ຳຕານຖົງໜຶ່ງ. ໂອ້ຍ ຈະດຳໃຈເອີຍ ເພື່ອນເດີ. ເປັນຕາລອດຢູ່ບໍ່ດີບາດນີ້ເນາະ ເປັນຕາຊິໄດ້ກິນຢູ່ບໍ່ພີ່ນ້ອງເອີຍ? ກິນເນາະ. ຮະ? ໄດ້ກິນຢູ່ ໄດ້ກິນຢູ່. ໂອ້ ເຂົ້າບໍ່ສຸກໄດ໋. ເຂົ້າບໍ່ສຸກ. ຮະ? ເຂົ້າບໍ່ສຸກ. ກໍ ສຸກແລ້ວລຸງເອີຍ. ສ່ຳນີ້ ລອງເບິ່ງເອີຍ. ຮະ? ລອງເບິ່ງພຸ້ນນະ ເບິ່ງຊັ້ນພີ່ນ້ອງເອີຍ ບໍ່ຕູນຊິລອງເບິ່ງ ມັນເປັນແນວໃດດຽວນີ້ ເບິ່ງຫັ້ນ ເບິ່ງ. ຈັ່ງໃດ? ມັນຈະໄດ້ກິນບັ້ງເຂົ້າຫຼາມກັບຄົນໜັງເຂັມແຫຼະນີ້. ສຸກ. ມັນແຂງມັນຕົວນີ້. ມັນ ບໍ່ ທຳມະດາຕ້ອງອັດປາກມັນໄວ້ເດ້. ຂ້ອຍຍັງວ່າມັນຄືອັນນັ້ນ. ທຳມະດາຕ້ອງເອົາໃບໄມ້ເນາະ ອັດປາກມັນໄວ້ ເວລາເຮົາໜຶ້ງເຂົ້າແລ້ວເຮົາອົບໄວ້ເດ້ ມັນຊິຄ້າຍໆກັນນັ້ນແຫຼະ. ແຂງຕົວນີ້. ຮະ? ຢ່າເຮັດນຳປະຕູ ກິນແລ້ວມັນ ຍາຍອກນອນຄົນລະຫ້ອງຢູ່. ໂອ້ຍ ໂອ້ ແລ້ວ. ບໍ່ສຸກອີ່ຫຼີຕົວນີ້. ຫວານ. ເຂົາໄປຫານ້ອງພັດຢູ່ເດ້. ບໍ່ສຸກອີ່ຫຼີ. ບໍ່ສຸກ. ເບິ່ງເດີ ຊີມອີກບາດນີ້. ຂອບຄຸນຄ່ະ. ເຮົາມັນອັນນັ້ນ ທຳວ່າຕົວນີ້ເຮົາຕ້ອງກະວ່າ ເສະ. ຕຳກ້ອງເຮົາຊັ້ນເນາະ. ຮ້ອນເດ້ພີ່ນ້ອງເອີຍ ກິນເຂົ້າຫຼາມເດີພີ່ນ້ອງເດີ. ກິນໂຕໃໝ່ລູກ ກິນໂຕນີ້. ເອົາປະອັນໃດ ເອົາປະອັນໃດ. ເອັນນາທາ ໄປຊີມເບິ່ງຄືກັນ. ນີ້ໝົດແລ້ວ ກິນກັບອັນໜັງເຂັ້ມບາດນີ້. ຫວານເປັນຫວານພີ່ນ້ອງເອີຍບາດນີ້. ນ້ຳຕານເບິດຖົງໜຶ່ງໃຊ່ບໍ່ ແຕ່ວ່ານະ? ໂດຍ. ເອົາພີ່ນ້ອງເນາະ ຄວັນໄຟແດ່ໜ້ອຍໜຶ່ງ ຊີມອີກຄຳກ່ອນ. ໂຕເປັນຄົນເຮັດບໍ່? ຫື? ໂອ້ ຄວັນແຕ່ບັດນີ້ ແມ່ນບໍ່? ໃສ່ນ້ຳຕານ ຊື້ໃສ່ຖາດໜຶ່ງ. ມາ ບາດນີ້ພີ່ນ້ອງເອີຍ ກິນອັນຈີ່ໜັງກັບບັ້ງເຂົ້າຫຼາມ. ອ້າໂທ້ ເຂົ້າກັນລຳໆ ຫວານຈ່ອຍໆລົງໄປເນາະ. ຮະ? ເອົາ ພໍດີລະ ມື້ນີ້ກະທາງບ່າວຕຸນກະໄດ້ທຳຕາມສັນຍາພີ່ນ້ອງເອີຍ. ແຕ່ວ່າລາວວ່າ ທາງອ້າຍຊ່າງລາວວ່າຢາກກິນລາບຊີ້ນລາວວ່າ ເອົາມາໃຫ້ແຊບໆນີ້ກວ່າຈັກບາດບ່າວຕຸນລາວວ່າ. ທາງບ່າວຕຸນກໍເລີຍຈັດຊຸດລາບມາໃຫ້ເພິ່ນ ມີທັງເພ້ຍທັງອີ່ຫຍັງຄົບເບິດເດ້. ອ້າຍເອີຍ ມາແມ່ ບາດນີ້ຕາມສັນຍາແລ້ວໃດ໋. ເອົ້າ ວ່າຢາກກິນລາບຄັກໆຈັກບາດນະ ມາ ມາເອົານີ້. ໂດຍ ສະບາຍດີອ້າຍ. ໂດຍ ໂດຍ ຄົບຊຸດເດີ ຢູ່ໃນນີ້ເດີ. ລາບປາກມື້ນີ້ ລາບປາກສົມໃຈຢູ່ດອກ. ລາບຊີ້ນ ລາບຊີ້ນ. ໄດ້ກິນສົມໃຈແລ້ວບັດນີ້ນະ. ເອົາ ເຮັດປາກັນເຮັດຄັກໆເດີ. ທີແລກທາງບ່າວຕູນວ່າຊິເອົາອັນໃຫ້ເພິ່ນເຮັດສຳເລັດຮູບແຫຼະ ແຕ່ວ່າມັນພັດຢ້ານແບບວ່າມັນບໍ່ຄັກຫັ້ນນະພີ່ນ້ອງ. ທາງບ່າວຕູນກໍເລີຍຊື້ເອົາໂລໜຶ່ງ ໂລ 120,000 ກໍເລີຍເອົາມາໃຫ້ທາງທີມງານອ້າຍລາວ ແລ້ວກະພ້ອມກັນເບິດທຸກຄົນນີ້ແຫຼະ ກິນກັນແຊບໆບາດໜຶ່ງວ່າຊັ້ນຊະເນາະ. ມີແຕ່ວ່າເຮັດກັນກິນໂລດເດີອ້າຍເດີ. ພາກັນເຮັດໂລດ ແຊບໆໂລດ. ກໍເປັນນີ້ແຫຼະ ເງິນທາງພໍ່ອຳພອນກັບແມ່ຕິກລາວ ທີ່ໄດ້ອັນ ໂດຍ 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 ຂອບໃຈຄືກັນ. ໂດຍ ທາງພໍ່ກັບແມ່ລາວຫັ້ນແຫຼະ ກໍເລີຍວ່າ ເອົາ ບ່າວຕູນກໍໄດ້ຊື້ໃຫ້ທາງອ້າຍ ທີມງານອ້າຍລາວກ່ອນ ຈັກແຊບໆຈັກບາດຫັ້ນນະພີ່ນ້ອງເນາະ. ກໍມີແຕ່ວ່າຊ່ວງແລງໆນີ້ແຫຼະ ພາກັນເຮັດກິນກັນໂລດ. ເຮັດແນວໃດກະສຸດແລ້ວແຕ່ ພາກັນຈວດໂລດເນາະ. ຮະ? ຢ້ານຝົນນີ້ແຫຼະຊິລົງມາອີກນີ້ ອ້າຍເອີຍ. ຄຳຝົນບໍ່ລົງມາໃຄຢູ່ດຽວນີ້ເນາະ. ໝົດແລ້ວບັດນີ້. ໄປຊັ້ນພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆເດີ ທາງພໍ່ກັບແມ່ເນາະ. ທາງລູກກໍໄດ້ຊື້ແນວແຊບໆໃຫ້ເພິ່ນກິນແລ້ວບາດໜຶ່ງເນາະ. ບາດໜຶ່ງ. ເອົາ ບໍ່ແນ່ເດ້ ເທື່ອ ມີເທື່ອມີບາດສອງກໍມີ ມີສອງມີສາມກໍມີ. ອັນນີ້ຖືມັນໂຕເປັນນຳຮ່ອງເດ້ນີ້ນະ. ເອົາ ແຕ່ເກົ່ານີ້ມັນມີໜຶ່ງ ແລ້ວຕ້ອງມີສອງ. ສອງລະສາມພຸ້ນແຫຼະ ບາງເທື່ອເຫັນບໍ່ ບວກໜຶ່ງບວກສອງນະ ສາມໄປເລີຍບາດນີ້ ເມົາ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍ. ໄປ ຂອບບຸນຂອບຄຸນຫຼາຍໆທາງ FC ເນາະ ແລະ ຜູ້ໃຫຍ່ໃຈດີເບິດທຸກທ່ານ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີເດີ ໄປ.